ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເບິ່ງບັນຍາກາດອີກມຸມໜຶ່ງຂອງຮ້ານຟູມູນປາກເຊນັ້ນເອງເນາະ, ເຊິ່ງຟູມູນຕັ້ງຢູ່ຫຼັກ 7 ນະຄອນປາກເຊເນາະ. ນີ້ກໍຖືວ່າຈະເປັນສະຖານທີ່ຈອດລົດ ແລ້ວເຮົາຈະພາທຸກຄົນຂຶ້ນໄປເບິ່ງບັນຍາກາດທາງດ້ານເທິງເນາະ. ອັນນີ້ກໍຖືວ່າເປັນບັນໄດທາງຂຶ້ນ ກໍມີໄຟປະດັບແບບ ໂອ້ ຖືວ່າແສງສີສວຍງາມ ຫຼູຫຼາທັນສະໄໝເນາະ. ນີ້ຖືວ່າເປັນໂຊນລະບຽງດ້ານນອກ ສຳລັບລູກຄ້າທ່ານໃດທີ່ມັກໂຊນລະບຽງດ້ານນອກ ນັ່ງກິນລົມຊົມວິວ ເຊີນດ້ານນີ້ເນາະ. ແລ້ວກໍຈະມີອີກມຸມໜຶ່ງນີ້ເນາະ ແລ້ວກໍມີອີກໂຊນໜຶ່ງທີ່ເປັນໂຊນດ້ານນອກ ແລ້ວເຮົາກໍຈະພາທຸກຄົນເຂົ້າມາເບິ່ງບັນຍາກາດທາງໃນເນາະ. ນີ້ຖືວ່າກຳລັງດົນຕີສົດໃນຊ່ວງຫົວແລງຂອງພວກເຮົາເນາະ, ກະຖືວ່າກຳລັງທຳການສະແດງ. ທີມງານນັກຮ້ອງໜຸ່ມຫຼໍ່ສາວສວຍ ໂອ້ໂຫ ຖືວ່າສຸດຍອດທຸກຄົນ, ຕ້ອງມາລອງສຳຜັດດ້ວຍຕົນເອງເນາະ. ນີ້ກະຖືວ່າຈະເປັນບັນຍາກາດຢູ່ໃນຮ້ານເນາະ. ຖືວ່າເຮົາກໍຈະພາຂຶ້ນໄປເບິ່ງບັນຍາກາດຢູ່ຊັ້ນສອງກັນທຸກຄົນ ວ່າຈະເປັນແນວໃດ. ສຳລັບຜູ້ໃດເນາະທີ່ມັກສະນຸກເກີເນາະ ແມ່ນເຮົາຈະມີໂຕະສະນຸກເກີໄວ້ຄອຍບໍລິການຟຣີເດີທຸກທ່ານເດີເນາະ ທຸກຄົນເນາະ. ນີ້ກໍຖືວ່າຈະເປັນໂຊນດ້ານເທິງເນາະ, ເຮົາກໍຈະຖ່າຍໃຫ້ເບິ່ງ ກະຊິປະມານນີ້ລະທຸກຄົນເນາະ. ສຳລັບໃຜທີ່ມັກນັ່ງຢູ່ດ້ານເທິງກະຊິມີອີກໜຶ່ງມຸມໃຫ້ເນາະ. ເຮົາກໍຈະໄປເບິ່ງຫ້ອງນ້ຳກັນທຸກຄົນ, ຈະໃຫ້ເບິ່ງຫ້ອງນ້ຳຊາຍກ່ອນເນາະ, ເຊິ່ງກໍຈະສະອາດຫຼູຫຼາສວຍງາມເນາະ. ມື້ໜ້າເຮົາຈະມາອັບເດດໃຫ້ເບິ່ງກ່ຽວກັບຫ້ອງນ້ຳຂອງສຸພາບສະຕີ ຫຼືວ່າຜູ້ຍິງນັ້ນເອງເນາະ. ນີ້ກໍຖືວ່າເປັນຫ້ອງນ້ຳຂອງທ່ານຊາຍ, ກໍຈະມີແວ່ນໃຫຍ່ໃຫ້ ແລ້ວກໍມີຫ້ອງໄປຂໍບໍລິການເນາະ. ຂອບໃຈເດີທຸກຄົນເດີທີ່ຕິດຕາມເນາະ, ພົບກັນໃໝ່.